ໂອເຄ ສະບາຍດີທຸກຄົນ, ມື້ນີ້ຈະມາສາທິດວິທີການສະໝັກບັນຊີ Google AdSense ເພື່ອໃຊ້ໃນການທຳເງິນຈາກການເຮັດຊ່ອງ YouTube ຫຼືວ່າການເຮັດເວັບໄຊຫຍັງຕ່າງໆຈາກ Google ເນາະ. ວິທີການສະໝັກແມ່ນກ່ອນອື່ນໃຫ້ທຸກຄົນເຂົ້າມາທີ່ໃນ Google Chrome ແລ້ວພິມຄຳວ່າ Google AdSense ປະມານນີ້ ແລ້ວໃຫ້ທຸກຄົນຄລິກເຂົ້າໄປເລີຍ. ຈາກນັ້ນໃນໜ້າຕ່າງໂຕນີ້ໃຫ້ທຸກຄົນເລື່ອນລົງມາບ່ອນທີ່ປ່ຽນພາສາເນາະ, ໃຫ້ທຸກຄົນປ່ຽນເປັນພາສາໄທຫຍັງປະມານນີ້ກໍໄດ້. ຫຼັງຈາກນັ້ນກໍໃຫ້ທຸກຄົນກົດໄປທີ່ເລີ່ມຕົ້ນໃຊ້ງານ. ໂອເຄ ໃນໜ້ານີ້ໃຫ້ທຸກຄົນກົດຕິກເອົາ Gmail ເນາະ, Gmail ທີ່ເຮົາຕ້ອງການສ້າງ Google AdSense ຫຼືວ່າທຸກຄົນປ່ຽນພາສາກ່ອນກໍໄດ້ນະ. ພາສາກໍຈະມີທັງພາສາລາວ, ພາສາໄທ, ພາສາຫຼາຍໆພາສາຢູ່, ຜູ້ໃດຖະໜັດພາສາຫຍັງກະໃຊ້ພາສາໂຕນັ້ນເນາະ. ຫຼັງຈາກນັ້ນກໍກົດເລືອກເອົາ Gmail ທີ່ເຮົາຕ້ອງການສ້າງ Google AdSense. ບັດນີ້ໃນໜ້າຕ່າງຂອງ Google AdSense ໃນຫ້ອງທີໜຶ່ງເນາະ, ໃນຫ້ອງທີໜຶ່ງແມ່ນໃຫ້ທຸກຄົນເລືອກຕິກເອົາ I don't have a site yet ກໍຄືເຮົາຍັງບໍ່ທັນມີຊ່ອງ YouTube ຫຼືວ່າເວັບໄຊເນາະ ທີ່ຜ່ານເງື່ອນໄຂຕ່າງໆ, ກໍຄືຊ່ອງ YouTube ຂອງເຮົາຍັງບໍ່ທັນຜ່ານເກນ ປະມານນັ້ນ. ສ່ວນໂຕທີສອງແມ່ນໃຫ້ທຸກຄົນເລືອກຕິກເອົາ Yes ກໍຄືໃຫ້ເຂົາເຈົ້າສົ່ງຂໍ້ມູນຫຍັງຕ່າງໆມາທາງ Gmail ຂອງເຮົາ ເມື່ອມີການອັບເດດຫຍັງຕ່າງໆ ແລະ Your payment country ກໍໃຫ້ທຸກຄົນເລືອກເປັນປະເທດລາວ. ຈາກນັ້ນກໍໃຫ້ທຸກຄົນເລື່ອນອ່ານເງື່ອນໄຂໜ້ອຍໜຶ່ງ ແລ້ວກົດຕິກ I have read ເນາະ, ກໍຄືເຮົາໄດ້ອ່ານເງື່ອນໄຂຕ່າງໆ ແລ້ວໃຫ້ທຸກຄົນກົດໄປທີ່ Start Using AdSense ກໍຄືເລີ່ມຕົ້ນໃຊ້ງານ Google AdSense. ໂອເຄ ຕອນນີ້ເຮົາກະເຂົ້າມາສູ່ໜ້າຕ່າງຂອງ Google AdSense ເປັນທີ່ຮຽບຮ້ອຍແລ້ວ, ແຕ່ວ່າເຮົາຕ້ອງໄດ້ສົ່ງຂໍ້ມູນໂປຣໄຟລ໌ໃຫ້ເຂົາເຈົ້າຈັກໜ້ອຍໜຶ່ງເນາະ. ໃຫ້ທຸກຄົນກົດໄປທີ່ Tell us about you ກໍຄືເຮົາຕ້ອງໄດ້ສົ່ງເນາະ, ເຮົາຕ້ອງໄດ້ສົ່ງຂໍ້ມູນສ່ວນໂຕຂອງເຮົາໄປໃຫ້ເຂົາເຈົ້າ. ໃນໜ້ານີ້ໂຕ Customer Information Account Type ໃຫ້ທຸກຄົນເລືອກເປັນ Individual ກໍຄືບັນຊີສ່ວນບຸກຄົນ. ໃນຫ້ອງທີສອງ ຊື່ເນາະ, ໂຕນີ້ຈະເປັນຊື່ນາມສະກຸນ, ໃຫ້ທຸກຄົນໃສ່ຕາມບັດປະຈຳຕົວ ຫຼື ໜັງສືພາສປອດເນາະ, ເພາະວ່າໂຕນີ້ມັນຈະກ່ຽວຂ້ອງກັບຂໍ້ມູນການຮັບເງິນ ແລ້ວກະການຮັບພິນຫຍັງຕ່າງໆເນາະ ໃນຂັ້ນຕອນຖັດໄປ. ແລະ ໃນຫ້ອງຕໍ່ມາກໍຄືທີ່ຢູ່ບັນທັດທີໜຶ່ງ, ໃຫ້ທຸກຄົນໃສ່ແຂວງເນາະ, ແຂວງທີ່ຕົວເອງອາໄສຢູ່. ຕົວຢ່າງມື້ນີ້ຂ້ອຍໃສ່ເປັນວຽງທຽນ ລາວ PDR ປະມານນີ້. ໂອເຄ ຕໍ່ມາກໍຈະເປັນທີ່ຢູ່ບັນທັດທີສອງ, ແມ່ນໃຫ້ທຸກຄົນໃສ່ບ້ານເມືອງແຂວງເນາະ, ບ້ານເມືອງແຂວງ. ຜູ້ໃດຢູ່ຕ່າງແຂວງກໍໃສ່ບ້ານກ່ອນ ແລ້ວກໍເມືອງແຂວງ ປະມານນັ້ນ. ຈາກນັ້ນກໍຈະເປັນລະຫັດໄປສະນີ. ໃຫ້ທຸກຄົນໄປເສີດຢູ່ໃນ Google ກໍໄດ້ເນາະ, Lao Postal Code ກໍຄືລະຫັດໄປສະນີ. ຄລິກເຂົ້າໄປ ໃຫ້ທຸກຄົນເລືອກເອົາລະຫັດໄປສະນີໃກ້ຄຽງເນາະ, ເຂດທີ່ທ່ານຢູ່. ຕົວຢ່າງມື້ນີ້ຂ້ອຍໃສ່ເປັນໄຊທານີ 01170 ປະມານນີ້. ບັດນີ້ City ເຮົາກໍໃສ່ເປັນ ຂ້ອຍໃສ່ເປັນວຽງທຽນເນາະ, ຜູ້ໃດຢູ່ແຂວງໃດກໍໃສ່ຊື່ແຂວງໄດ້ເລີຍ. ຈາກນັ້ນ Phone Number ໃຫ້ທຸກຄົນເລືອກເປັນປະເທດລາວ ແລ້ວໃສ່ເບີໂທຂອງເຮົາເນາະ, ໃສ່ເບີໂທຂອງທ່ານ 020 ແລ້ວກະໃສ່ເບີໂທເຂົ້າໄປ. ໂອເຄ ຫຼັງຈາກທີ່ທຸກຄົນໃສ່ຂໍ້ມູນເປັນທີ່ຮຽບຮ້ອຍແລ້ວ ກໍກວດຄືນເບິ່ງວ່າຖືກຕ້ອງແລ້ວບໍ່ ແລ້ວກົດ Submit ກໍຄືການສົ່ງນັ້ນແຫຼະ, ສົ່ງຂໍ້ມູນ. ອັນນີ້ກົດບັນທຶກໄວ້. ໂອເຄ ຕອນນີ້ເຂົາເຈົ້າບອກວ່າ We got your info ກໍຄືເຂົາເຈົ້າໄດ້ຮັບຂໍ້ມູນຂອງເຮົາແລ້ວ ຫຍັງປະມານນີ້ເນາະ, ປະມານນີ້. ແລ້ວເຮົາໄດ້ຮັບຂໍ້ມູນຂອງຄຸນແລ້ວ. ແລະ ນີ້ກໍເປັນວິທີການສະໝັກບັນຊີ Google AdSense ເນາະ, ສຳລັບຄົນທີ່ຍັງບໍ່ທັນມີຊ່ອງ YouTube ເທື່ອ ແຕ່ວ່າຢາກສະໝັກ Google AdSense ໄວ້ເພື່ອໃຊ້ໃນຕອນທີ່ມັນຜ່ານເກນຕ່າງໆ ເຮົາກໍສາມາດສະໝັກໄວ້ໄດ້ຄືກັນເນາະ. ຫຼັງຈາກທີ່ເຮົາຜ່ານກົດຂອງເຂົາເຈົ້າແລ້ວ ເຮົາກໍບໍ່ຈຳເປັນຕ້ອງມາສະໝັກ Google AdSense ຂຶ້ນໃໝ່ເນາະ. ມັນກໍຈະສະແດງປະມານນີ້ເນາະ, ສຳລັບຊ່ອງໃດທີ່ຍັງບໍ່ທັນຜ່ານເກນ ມັນກໍຈະຂຶ້ນປະມານນີ້. ກໍຄືຕ້ອງໄດ້ຜ່ານເກນ ກໍຄືຜູ້ຕິດຕາມ 1,000 ຄົນຂຶ້ນໄປ ແລ້ວກໍວິດີໂອຕ້ອງແມ່ນ ປະມານ 4,000 ຊົ່ວໂມງເນາະ 4,000 ຊົ່ວໂມງ ແລ້ວມັນກໍຈະຂຶ້ນຄຳວ່າເຂົ້າຮ່ວມເນາະ. ແຕ່ວ່າໂຕນີ້ມັນຈະບອກວ່າເຮົາຈະແຈ້ງໃຫ້ເມື່ອເຮົາມີສິດເນາະ. ແລະ ສຳລັບຊ່ອງໃດທີ່ຜ່ານເກນແລ້ວ ມັນກໍຈະຂຶ້ນປະມານນີ້ເນາະ ສະໝັກເຂົ້າຮ່ວມໂປຣແກຣມພາດເນີເນາະ. ໂຕນີ້ຂ້ອຍຈະສະແດງໃຫ້ເຫັນໃນຄອມພິວເຕີ ແລ້ວກໍໂທລະສັບນຳເນາະ. ສຳລັບຊ່ອງຢູທູບຂອງຜູ້ໃດທີ່ຜ່ານແລ້ວ ກໍມັນກໍຈະຂຶ້ນແບບນີ້. ເຮົາກໍສາມາດກົດສະໝັກໄດ້ເລີຍເນາະ ແລ້ວກໍເຊື່ອມຕໍ່ກັບ Google AdSense ທີ່ເຮົາສະໝັກຫວ່າງກີ້ນີ້ ແລ້ວກໍສາມາດຮັບລາຍໄດ້ຫຍັງຕ່າງໆ ປະມານນີ້ເນາະ. ເມື່ອເຮົາເຊື່ອມຕໍ່ກັບ Google AdSense ແລ້ວກໍມັນກໍຈະຂຶ້ນໜ້າຕ່າງປະມານນີ້. ແລ້ວກໍເມື່ອເຮົາມີລາຍໄດ້ເນາະ ເມື່ອເຮົາມີລາຍໄດ້ ມັນກໍຈະຂຶ້ນລາຍໄດ້ຂອງເຮົາ ສາມາດກວດເບິ່ງໄດ້ໃນ Google AdSense ເນາະ Google AdSense ແລ້ວກໍ YouTube Studio ພ້ອມ. ໂອເຄ ແລະ ຄລິບນີ້ກໍຈະປະມານນີ້ ວິທີການສະໝັກບັນຊີ Google AdSense ເນາະ ສຳລັບປະເທດລາວປີ 2025 ກໍຄືລ່າສຸດເລີຍ. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ສະແດງຄວາມຄິດເຫັນ.